ຊຶ່ງວ່າ EP ທີ່ແລ້ວນຸດເອງໄດ້ລົງຄລິບໄປກະຖືວ່າມີຜົນຕອບຮັບທີ່ດີເນາະ, ຫຼາຍໆຄົນກະໃຫ້ຄວາມສົນໃຈໃນເລື່ອງຂອງການເທຣດຫຼາຍແຫຼະ. ດຽວຄລິບວິດີໂອນີ້ຈະເປັນ EP 2 ເນາະ ທີ່ນຸດຈະມາສອນສຳລັບການເບິ່ງແທ່ງທຽນ. ໂຕນີ້ຈະເປັນເອີ້ນວ່າການປະຕິເສດລາຄາເນາະ, ໂຕນີ້ເປັນພື້ນຖານເລີຍ. ອັນດັບແລກເນາະ ຕົວຢ່າງແທ່ງທຽນປິດເປັນແທ່ງຂຽວ ເຕັມແທ່ງເລີຍ ເຕັມລຳເລີຍ ເຕັມລຳເລີຍແບບນີ້. ຢູ່ໆ ມີແຮງຂາຍເຂົ້າມາກົດໂຕລົງມາ, ແຮງຂາຍເຂົ້າມາແຊກແຊງ ກົດໂຕລົງມາປຶບ ເຮັດໃຫ້ແທ່ງທຽນກາຍເປັນຮູບແບບລັກສະນະນີ້. ເຫັນບໍ່? ການຖິ້ມໄສ້ຂອງແທ່ງທຽນ ຫຼືວ່າການຣີເຈັກໄສ້ ກໍແປວ່າໃນແທ່ງທຽນບໍລິເວນນີ້ມີແຮງຂາຍກົດໂຕລົງມາ ຫຼືວ່າເຄື່ອນທີ່ລົງມາ, ຈຶ່ງເຮັດໃຫ້ແທ່ງທຽນມີການເຄື່ອນທີ່ ແລະ ກົດໂຕລົງມາ. ມີແຮງຂາຍກັບເຂົ້າມາອີກ, ກັບເຂົ້າມາກົດໂຕລົງມາອີກ, ແທ່ງທຽນກໍຈະກາຍເປັນຫຍັງ? ແທ່ງທຽນໃນຕໍ່ມາກໍຈະກາຍເປັນແທ່ງທຽນລັກສະນະນີ້. ມັນກໍຈະປ່ຽນເປັນແທ່ງທຽນສີໃໝ່ທັນທີ. ເພາະວ່າຫຍັງ? ເຮົາສັງເກດເບິ່ງແທ່ງທຽນສີຂຽວໃນດ້ານລຸ່ມໂຕນີ້ ຈະເປັນລາຄາເປີດຂອງແທ່ງທຽນສີຂຽວເນາະ. ເມື່ອແຮງຂາຍມັນສາມາດກົດໂຕລົງມາ ແລະ ເອົາຊະນະແຮງຊື້ໄດ້ເນາະ, ແຮງຂາຍສາມາດເອົາຊະນະແຮງຊື້ໄດ້ ຈຶ່ງເຮັດໃຫ້ແທ່ງທຽນເກີດການປ່ຽນສີໃໝ່ເປັນສີແດງ, ບົ່ງບອກເຖິງວ່າແຮງຂາຍເຂົ້າມາຊັດເຈນ. ປາກົດວ່າມີແຮງຊື້ເຂົ້າມາ ແລະ ກົດດັນລາຄາຂຶ້ນໄປເລັກນ້ອຍ, ແທ່ງທຽນກໍຈະປ່ຽນເປັນແທ່ງໃໝ່ອີກທັນທີ. ກໍຈະມີໄສ້ເລັກນ້ອຍ, ໄສ້ເລັກນ້ອຍດ້ານລຸ່ມໃນແທ່ງທຽນສີແດງແບບນີ້ ບົ່ງບອກເຖິງວ່າມີແຮງຊື້ເຂົ້າມາໃນຕະຫຼາດໃນປະລິມານໜຶ່ງ. ມາເບິ່ງການປະຕິເສດລາຄາຂອງແທ່ງທຽນສີແດງ. ອັນດັບແລກແທ່ງທຽນກໍຈະເປັນແທ່ງທຽນສີແດງປິດຕັນທີ່ເລີ່ມຈາກລາຄາເປີດຢູ່ດ້ານເທິງ ກໍມີການເຄື່ອນທີ່ລົງມາ. ເຄື່ອນທີ່ລົງມາປຶບ ຢູ່ໆ ມີແຮງຊື້ເຂົ້າມາ, ແຮງຊື້ສາມາດຜັກດັນລາຄາຂຶ້ນໄດ້ໃນປະລິມານໜຶ່ງ, ເຮັດໃຫ້ແຮງຂາຍເນາະ ມີການປະຕິເສດລາຄາຂຶ້ນໄປ ແລ້ວມາປິດຢູ່ໃນທີ່ນີ້ ແລະ ຢູ່ໆ ພໍຢູ່ໄປປະມານໜຶ່ງ ກໍມີແຮງຊື້ກັບເຂົ້າມາອີກ, ສາມາດຜັກດັນລາຄາຂຶ້ນໄປຕໍ່ໄດ້ອີກ. ແທ່ງທຽນກໍຈະປ່ຽນມາເປັນແທ່ງຮູບແບບລັກສະນະນີ້ທັນທີ, ກໍຈະປ່ຽນເປັນສີໃໝ່ເລີຍເນາະ ແລະ ນີ້ກໍຈະເປັນແທ່ງທຽນສີຂຽວທັນທີ, ເນື່ອງຈາກວ່າແຮງຊື້ສາມາດເອົາຊະນະແຮງຂາຍໄດ້. ແຕ່ພໍຢູ່ໆໄປປະມານໜຶ່ງ ໂອເຄ ມີແຮງຂາຍຕີກັບເຂົ້າມາເລັກນ້ອຍ, ແຮງຂາຍຕີກັບເຂົ້າມາເລັກນ້ອຍ ກໍຈະເປັນແທ່ງທຽນຮູບແບບລັກສະນະນີ້ທີ່ມີການຖິ້ມໄສ້ໄວ້ໜ້ອຍໜຶ່ງ, ເອີ້ນວ່າການປ່ຽນຂອງແທ່ງທຽນ ຫຼືວ່າການປະຕິເສດຂອງລາຄາ. ສຳລັບໃຜທີ່ຢາກເບິ່ງ EP 3 ວ່າ ເອີຍ ແທ່ງທຽນຮູບແບບລັກສະນະນີ້ ເປັນແທ່ງທຽນຮູບແບບລັກສະນະປະມານນີ້ ເຮົາຄວນຈະຊື້ ຫຼື ເຮົາຄວນຈະຂາຍດີ? ກົດຕິດຕາມໄວ້, ດຽວຄລິບວິດີໂອຕໍ່ໄປນຸດເອງມາແບ່ງປັນໃຫ້.